າພົບມາພໍ້ກັບຊ່ອງແມ່ນ້ອງອອກ Channel ເນາະ. ມື້ນີ້ນ້ອງອອກກໍຊິພາໄປເບິ່ງເນາະ ຊິຕົ້ມໄກ່ເນາະພີ່ນ້ອງເນາະ. ຊິເປັນແນວໃດກໍໄປເບິ່ງໄປຊົມກັນເລີຍເດີພີ່ນ້ອງ. ເວົ້າຜິດເວົ້າຫຍັງກໍຂໍໂທດຂໍອະໄພເດີພີ່ນ້ອງ. ໄປ ໄປເບິ່ງກັນເລີຍ. ອັນນີ້ກໍຄືຕົ້ມໄກ່ເນາະພໍ່ແມ່ພີ່ນ້ອງ. ອັນນີ້ເຮົາກໍຕົ້ມໄກ່ເນາະນີ້ ຕົ້ມໄກ່ໃສ່ໃບມະຂາມ ບໍ່ມີມະຂາມເນາະ ມີແຕ່ຫົວສີໄຄນີ້ເນາະ. ຕົ້ມໄກ່ ແລ້ວກະມີຜັກ ຜັກອີ່ຫຍັງອັນນີ້ ນ້ອງອອກກະລືມເນາະ ນ້ອງອອກບໍ່ຮູ້ ຜັກບົ່ວ ແລ້ວກະມະເຂືອ ກະໝາກຖົ່ວເນາະ ໝາກຖົ່ວມາຈາກນາເນາະ ປອດສານພິດເດີນີ້ເດີ ນີ້ ປອດສານພິດ ປູກເອງກັບມື ຫາກະເກັບມາໃໝ່ໆສົດໆເລີຍນີ້ ນີ້ເນາະ ໃໝ່ໆສົດໆເລີຍ ປອດສານພິດ ປອດສານພິດ ຫາກະເກັບມາເລີຍ. ເຮົາກໍຊິມາເບິ່ງຕົ້ມໄກ່ເຮົາເນາະ ວ່າສຸກແລ້ວບໍ່ ນີ້ ມາເບິ່ງຕົ້ມໄກ່ເຮົາກ່ອນ ສຸກຫຼືຍັງ. ດຽວເຮົາຊິມາລອງຊີມເບິ່ງເນາະ. ຊອຍຜັກບົ່ວ ແລ້ວກໍຜັກຫອມເນາະ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ມື້ນີ້ກໍຊິມາຊອຍຜັກຫອມເນາະ. ຈັບກ້ອງໃຫ້ແດ່. ຊອຍຜັກຫອມບໍ່? ແມ່ນ. ນີ້ໝາກຖົ່ວ ໝາກຖົ່ວປູກເອງກັບມື ສົດໆໃໝ່ໆ ປອດສານພິດ. ນີ້ ຫາກະເກັບມາແລ້ວເນາະ. ເກັບມາມື້ນີ້ແຫຼະ. ເບິ່ງດູຕົ້ມໄກ່ຫັ້ນເປັນແນວໃດ ຊີມເບິ່ງດູ. ອ່ະ ຊີມເບິ່ງ. ເບິ່ງເບິ່ງ ໄກ່ ຕົ້ມໄກ່ ຊີມເບິ່ງເດີ. ເປັນໃດ? ເອົາໄປ. ເປັນໃດ? ຈາງຫຼືເຄັມ? ແຊບ. ພໍດີແລ້ວເນາະ. ອ່ະ ຈັບກ່ອນ. ແຊບໆ ອະລ່ອຍ. ຈັບກ່ອນ ສະບາຍດີ ເຮົາຈະຖາມວ່າສະບາຍດີເນາະ. ເຮົາກໍຊິມາຊອຍຜັກ ນ້ອງອອກກໍຄືເຂົາ ເອື້ອຍເພິ່ນຊື້ໃຫ້ເນາະ. ເອື້ອຍຊື້ມາຝາກເນາະ ຂອງຝາກ ຂອງຝາກມາຈາກປະເທດໄທເລີຍ. ໂດຍ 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 ງາມອີ່ຫຼີເນາະ. ແມ່ນ ຊິມາຊອຍຜັກຫອມ. ນ້ອງອອກເຮັດກິນເດີພໍ່ແມ່ພີ່ນ້ອງ ຕົ້ມໄກ່. ເບິ່ງນ້ອງອອກເຮັດກິນ. ຜັກຫອມປ້ອມກໍປູກເອງ. ແມ່ນ ປອດສານພິດ. ມະເຂືອກໍປູກເອງ ພີ່ນ້ອງເອີຍ. ຫາກະເກັບມາຈາກສວນເລີຍເດ້ນີ້. ທັງກໍປູກເອງໝົດນະ ພີ່ນ້ອງ ພໍໄດ້ກິນຢູ່ ຜັກຫຍ້າຄາຫຸ່ນ. ເຮົາກໍຊິໃສ່ໝໍ້ເລີຍເນາະ. ໃສ່ໂລດ. ເອົາບ່ວງມາເລີຍ. ກໍລົນ ປຸງເລີຍບາດນີ້. ຕົ້ມແຕ່ເຫິງແລ້ວບໍ່? ແມ່ນ ຕົ້ມຕັ້ງແຕ່ເຫິງແລ້ວ. ຄ່ອຍເດີ ຮ້ອນເດ້ລູກ ຈັບດີໆເດີ. ໂອ້ ໄປຕັ້ງພຸ້ນ ຕັ້ງເຕົາແກັສ. ກິ່ນຫອມ ເຮົາຊິມາຕັກໃສ່ຖ້ວຍເນາະ. ເອີຍ ກິນເຂົ້າເດີພໍ່ແມ່ພີ່ນ້ອງເດີ. ເດີ ກິນຕົ້ມໄກ່ ຕົ້ມໄກ່. ສະບາຍດີ ນ້ອງສຸກ ສະບາຍດີ ນ້ອງສຸກ ເພິ່ນກັນ ໜ້າບໍ່ເຫັນ. ມັນຈະຄອງຊ່ອງນະ. ບໍ່ໄດ້ນີ້ນະ ໄກ່ຂວດອອກໃໝ່ເດ້. ຄັນຍາມເຂົ້າມັນກໍຊິເຫັນບໍ່ເບິດ. ຍາມນະ ມາທຳ ເອັມຊີເບິ່ງຕົ້ມໄກ່. ແມ່ພີ່ນ້ອງເອີຍ ຕົ້ມໄກ່ເດ້ນີ້ເດີ ແຊບໆ. ນ້ອງສຸກກໍເຜັດເລີຍເດ້ ກິນນ້ຳນະ. ນີ້ກໍລູກເຂີຍເນາະ ເພິ່ນມາແຕ່ເມືອງໄທກັບລູກສາວ. ສະບາຍດີ. ສະບາຍດີລູກສາວ ສະບາຍດີລູກເຂີຍ. ສະບາຍດີ. ເອົາ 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 ບໍ່ເຄີຍ ອັນນີ້ກໍນ້ອງສາວ ອັນນີ້ກໍລູກສາວ ອັນນີ້ ສະບາຍດີເດີ. ໂອ້ ນ້ອງສຸກກິນນ້ຳ ເຜັດບໍ່? ເອີ ຕື່ມເກືອ ກິນໝາກຖົ່ວກໍບັກຫຼາຍເດ້ ພີ່ນ້ອງເອີຍ ປູກເອງເດີໝາກຖົ່ວນີ້ເດີ. ຕົ້ມໄກ່ກັບໝາກເຂືອກໍປູກເອງ ຕຳໝາກຖົ່ວ ຕົ້ມໄກ່ ກິນແຊບໆ ພໍ່ແມ່ພີ່ນ້ອງເອີຍ. ແຊບເລີຍ. ສາວ ເປັນສາວຄືກັນ ນ້ອງສຸກກໍມາກິນເຂົ້ານຳໄດ້ມື້ນີ້. ກິນນີ້ຕົ້ມໄກ່ ມັນກໍກິນຕຳໝາກຖົ່ວ ມັນເຜັດ ຕຳໝາກຖົ່ວ ກິນຕົ້ມໄກ່ໂລດ ເສີບກິນໝົດຕອນໄກ່ນະ. ບ່ວງນີ້ແຫຼະ ຮະ ບ່ວງ ນີ້ ນີ້ບ່ວງ ບໍ່ແມ່ນບ່ວງ ບ່ວງເຜັດ. ໂອ້ ນ້ອງອໍເຮັດແລ້ວພຸ້ນ ພີ່ນ້ອງເນາະ. ຕຳໝາກຖົ່ວນີ້ເດີ. ອ້າວ ຕຳໝາກຖົ່ວແຊບເດ້. ແບບນີ້ເດ້ ຕຳໝາກຖົ່ວ ເບິ່ງ ໃຫ້ພີ່ນ້ອງເບິ່ງດູ ໄກ່ນີ້ເນາະ ໃຫຍ່ສ່ຳໃດ. ໄກ່ຕົ້ມມື້ນີ້ເດີ ພໍ່ແມ່ພີ່ນ້ອງ ຍັງບໍ່ໄດ້ໃຫຍ່ປານໃດ. ເປັນຈັ່ງໃດສຸກ ແຊບບໍ່? ແຊບ. ເບິ່ງແດ່ລູກ ມາປິດໜ້າລູກ ໃຫ້ FC ເບິ່ງລູກ ກິນເຂົ້າ ຈັກຂີ້ມູກຈັກນ້ຳລາຍ. ໂອ້ ແຊບ ແຊບ ແຊບ. ເປັນຈັ່ງໃດ ສຸກຄືອາ ຄືອາແທ້? ບີມັນອອກແລ້ວ ບີມັນແຕກ. ມັນຕາມກັນ ບີມັນແຕກ. ເອົ້າ ອັນໃໝ່ມັນບໍ່ເອົາບີອອກໃຫ້ເພິ່ນໄດ້ນີ້. ຂົມ. ກິນຊີ້ນມັນຕິລະ. ທຳມັນບໍ່? ໂຕນີ້ມັນມີບີ. ເນາະ ພໍ່ແມ່ພີ່ນ້ອງເນາະ ນ້ອງອອກໄປຂໍຈົບຄລິບພຽງເທົ່ານີ້ເນາະ ມາອື່ນຕໍ່ຄລິບໃໝ່. ນ້ອງອອກຂໍກ່າວວ່າສະບາຍດີເດີ ແລະ ສະຫວັດດີ ບາຍບາຍ.